ບ່າວດຳເຊື່ອວ່າປະເທດໄທເນາະ ເປັນບ່ອນທີ່ເຮັດໃຫ້ຊີວິດຂອງຄົນລາວຫຼາຍໆຄົນດີຂຶ້ນ ແລະ ບ່າວດຳເອງກໍຄືເປັນໜຶ່ງໃນນັ້ນເນາະ. ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະບ່າວດຳເຊື່ອເນາະວ່າປະເທດໄທເປັນບ່ອນທີ່ວ່າໃຫ້ໂອກາດ ແລ້ວກະໃຫ້ຊີວິດໃໝ່ ເຮັດໃຫ້ຊີວິດຂອງຫຼາຍໆຄົນທີ່ເປັນຄົນລາວ ຫຼືວ່າທີ່ເປັນຜູ້ທີ່ວ່າມາຈາກຕ່າງຖິ່ນເນາະ ດີຂຶ້ນ ເພາະປະເທດໄທ. ບ່າວດຳເອງກະເປັນໜຶ່ງໃນນັ້ນເນາະ. ກ່ອນອື່ນກໍຄືຕ້ອງເລົ່າຍ້ອນກັບໄປ ກ່ອນທີ່ວ່າບ່າວດຳຊິອອກມາເນາະ ເຮັດວຽກເຮັດງານຢູ່ທາງຝັ່ງປະເທດໄທເນາະ. ກໍຄືເລີ່ມແລກເນາະ ບ່າວດຳກະເປັນຄົນທຳມະດາທົ່ວໆໄປເນາະ ຄືຈັ່ງຄົນທົ່ວໆໄປຢູ່ທາງຝັ່ງບ້ານເຮົາເນາະ ຄືຮຽນຈົບມາ ແລ້ວກະບໍ່ມີວຽກຮອງຮັບເນາະ. ກະຈົບມາກໍຄືຈົບມາຊື່ໆເນາະ ຮຽນຈົບມາກໍຄືມາຢູ່ບ້ານ ເລາະເຕະຝຸ່ນຢູ່ບ້ານເນາະ. ຄຳເວົ້າຊ່ວງນັ້ນທີ່ຢູ່ທາງຝັ່ງ ສປປ ລາວ ເຂົາເຈົ້າມັກນິຍົມເວົ້າກັນເນາະ ກໍຄືຮຽນຈົບມາກໍຄືມາເຕະຝຸ່ນຢູ່ບ້ານ. ບ່າວດຳເອງກໍເປັນໜຶ່ງໃນນັ້ນເນາະ ດ້ວຍທີ່ວ່າບ່າວດຳກະເປັນຄົນທີ່ວ່າບໍ່ເກັ່ງນະ ເປັນຄົນທີ່ວ່າບໍ່ມີຄວາມຮູ້ຄວາມສາມາດແມ່ນຫຍັງນະ ໄປສະໝັກງານຢູ່ໃສ ເຂົາເຈົ້າກະບໍ່ຮັບ ແລ້ວກະເຮົາກະເລີຍບໍ່ມີວຽກເຮັດ ບໍ່ມີງານທຳເນາະ. ຊ່ວງແລກໆກະດີ້ນຮົນຢູ່ບ້ານເນາະ ເຮັດໄຮ່ເຮັດນາ ຫຼາຍໆສິ່ງຫຼາຍໆຢ່າງເນາະ ວຽກຄົວວຽກສວນ ແລ້ວກະຫາອາຊີບທີ່ກ່ຽວກັບທີ່ບ່າວດຳຮຽນມາລະໜ້ອຍໜຶ່ງ ພໍເຮັດໄປ ພໍໄດ້ຄ່າຂະໜົມ ພໍໄດ້ຫັ້ນໄດ້ນີ້ເລັກໆນ້ອຍໆເນາະ. ແລ້ວກະຈຸດປ່ຽນຄັ້ງທຳອິດເນາະ ໃນຊີວິດຂອງບ່າວດຳກໍຄື ຫຼັງຈາກທີ່ເລີ່ມມາຮູ້ຈັກຢູທູບເນາະ ແລ້ວກະເຮັດຢູທູບແລກໆເນາະ ອັນນັ້ນຄືປ່ຽນຄັ້ງທຳອິດເລີຍ. ຄືຊ່ວງແລກໆທີ່ເຮັດໄປນະ ບໍ່ຄ່ອຍມີໃຜສະໜັບສະໜູນເນາະ ແມ່ນກະທັ່ງຄົນໃນຄອບຄົວເຮົາເອງກະບໍ່ຄ່ອຍສະໜັບສະໜູນ ເພາະວ່າຢູທູບ ນະ ຕອນນັ້ນເນາະ ມັນຄືເປັນເລື່ອງທີ່ຄ່ອນຂ້າງຈະໃໝ່ຫຼາຍນະ. ພໍ່ແມ່ ອ້າຍເອື້ອຍນ້ອງຫຼາຍໆຄົນກະບໍ່ຄ່ອຍສະໜັບສະໜູນ ວ່າເຮົາຊິເຮັດໄປເຮັດແມ່ນຫຍັງເນາະ ເຮັດໄປເພື່ອແມ່ນຫຍັງ ນະ ຕອນນັ້ນເນາະ. ແລ້ວກະບາງຄົນເນາະ ໜັກໄປກວ່ານັ້ນ ກະເອົາສິ່ງທີ່ເຮົາເຮັດນະ ແບບເຮົານັ່ງຖ່າຍຄລິບ ນັ່ງເວົ້າກັບກ້ອງຜູ້ດຽວຊີ້ນະ ກະເອົາມາລໍ້ ເອົາມາເວົ້າຫັ້ນນີ້ ເປັນຜີບ້າບໍ່ ຫັ້ນບໍ່ນີ້ບໍ່ເນາະ ແຕ່ວ່າເຮົາກະບໍ່ໄດ້ຄິດແມ່ນຫຍັງເນາະ. ໂຊກດີທີ່ວ່າທາງສາມີເນາະ ເພິ່ນເຂົ້າໃຈ ເພາະວ່າເພິ່ນກະຄ່ອນຂ້າງຈະເປັນຄົນລຸ້ນໃໝ່ເນາະ ກະເຂົ້າໃຈຕໍ່ໂລກວ່າ ມັນໄປຫັ້ນໄປນີ້ ໂລກມັນໄປຮອດໃສຫັ້ນນະ ເພິ່ນກະບໍ່ໄດ້ຄິດເລັກຄິດນ້ອຍແມ່ນຫຍັງ ກະເລີຍ ບ່າວດຳກະເລີຍຕັດສິນໃຈລົງ ທຸ່ມເທເຮັດ ຈົນຜ່ານໄປໄລຍະໜຶ່ງກະຍັງບໍ່ທັນມີຄົນເບິ່ງ ບໍ່ທັນມີຄົນຮູ້ຈັກ. ມີອ້າຍຜູ້ໜຶ່ງເນາະ ຈົນເທົ່າມື້ນີ້ບ່າວດຳກະຍັງຈື່ຢູ່ເນາະ ທີ່ເປັນຄົນໄທ ເພິ່ນເຂົ້າມາເບິ່ງຊ່ອງຂອງບ່າວດຳ ໂດຍຄວາມທີ່ວ່າບ່າວດຳຢູ່ບ້ານນອກເນາະ ກະເລີຍນຳສະເໜີເລື່ອງລາວຊີວິດຢູ່ໃນເຂດຊົນນະບົດນັ້ນລະ ລົງໄປຫຼາຍໆສິ່ງຫຼາຍໆຢ່າງ. ເພິ່ນກະເຂົ້າມາຄອມເມັນທຸກຄອມເມັນ ແລ້ວກະຄອຍແນະນຳຫັ້ນນີ້ຫຼາຍໆສິ່ງຫຼາຍໆຢ່າງ ຈົນເຮົາຄ່ອຍປັບປຸງ ຄ່ອຍເກັບເລັກເກັບນ້ອຍເນາະ ຈຸດເລັກໆນ້ອຍໆທີ່ເຮົາເຄີຍເຮັດຜິດເຮັດພາດນະ ເຮົາກະມາປັບປຸງ ແລ້ວກະຜ່ານໄປໄລຍະໜຶ່ງ ເຮົາກະເລີ່ມຈັບທາງໄດ້ນະ. ເພາະວ່າ ນະ ຕອນນັ້ນທີ່ເຮົາເຮັດທຳອິດກະຄື ເຮົາເບິ່ງວ່າຕ້ອງເປັນຄົນລາວທີ່ເຂົ້າມາເບິ່ງຄລິບເຮົານະ ແຕ່ວ່າປາກົດວ່າບໍ່ແມ່ນ. ແລ້ວກະທາງອ້າຍເພິ່ນກະເລີຍເຂົ້າມາແນະນຳເນາະ ເພິ່ນເປັນຄົນໄທນະ ເຂົ້າມາແນະນຳ ເຮົາກະເລີຍປັບ ແລ້ວກະຕໍ່ຈາກນັ້ນເຮົາກະເລີ່ມເຮັດຄອນເທັນທີ່ມັນກ່ຽວກັບພີ່ນ້ອງທາງຝັ່ງໄທຫຼາຍໆຂຶ້ນເນາະ ທີ່ເພິ່ນສົນອົກສົນໃຈຢາກຮູ້ກ່ຽວກັບທາງຝັ່ງລາວນະ ເຮັດລົງໄປຫຼາຍໆສິ່ງຫຼາຍໆຢ່າງນະ. ແລ້ວກະບາດນັ້ນວິວມັນກະເລີ່ມດີຂຶ້ນເນາະ ເລີ່ມດີຂຶ້ນ ດີຂຶ້ນ ດີຂຶ້ນ ແລ້ວກະ ຈົນມີຢູ່ຊ່ວງໜຶ່ງມັນດີດ ດີດກະ ເຮົາກະພໍມີລາຍໄດ້ເນາະ ຈາກຢູທູບຫັ້ນ ສ່ຳໃດສ່ຳໜຶ່ງ ພໍທີ່ວ່າ ພໍໃຊ້ພໍຈ່າຍຢູ່ບ້ານເຮົານະ ເພາະວ່າຢູ່ບ້ານເຮົາຄ່າໃຊ້ຈ່າຍມັນກະບໍ່ໄດ້ສູງພໍປານໃດເນາະ ນະຕອນນັ້ນກະ ເຮົາກະເຮັດໄປເລື້ອຍໆ ໄປເລື້ອຍໆ ໄປເລື້ອຍໆ ຈົນມັນບູມ ເຮົາກະພໍເກັບເງິນເກັບຄຳໄດ້ຢູ່ກ້ອນໜຶ່ງນະ ແລ້ວກະ ບາດນັ້ນກະມາຮອດຈຸດປ່ຽນຮອບທີສອງອີກເນາະ ຄືຄັ້ງແລກບ່າວດຳກ້າເວົ້າເຕັມປາກເຕັມຄຳເລີຍເນາະ ເລີ່ມແລກຄືເປັນພີ່ນ້ອງທາງຝັ່ງໄທທີ່ໃຫ້ໂອກາດບ່າວດຳເນາະ ໃນການເຮັດຄລິບ ໃນການສ້າງຄວາມໝັ້ນໃຈໃຫ້ກັບຕົວເອງ ໃນການນຳສະເໜີຄລິບໃນຮູບແບບຂອງຕົວເອງລົງໄປໃນຊ່ອງຢູທູບ ໃຫ້ທຸກຄົນໄດ້ມີໂອກາດໄດ້ເຫັນ ໄດ້ເຂົ້າມາສະໜັບສະໜູນ ເຂົ້າມາຊັບພອດເນາະ ບ່າວດຳກ້າເວົ້າແບບເຕັມປາກເຕັມຄຳເລີຍ ເລີ່ມແລກຄືພີ່ນ້ອງທາງຝັ່ງໄທເນາະ ເປັນຄົນທີ່ວ່າສະໜັບສະໜູນເນາະ ແລ້ວກະຕໍ່ມາ ຫຼັງຈາກທີ່ພໍມີລາຍໄດ້ ພໍມີຫັ້ນນີ້ ແລ້ວກະດ້ວຍຄວາມທີ່ວ່າຄອບຄົວເຮົາຄ່ອນຂ້າງຈະຍາກຈົນມາກ່ອນນະ ເຮົາກະເລີຍພໍມີເງິນຢູ່ກ້ອນໜຶ່ງນະ ແບບມັນບໍ່ຮູ້ວ່າຊິເອົາໄປຕໍ່ຍອດແນວໃດພີ່ນ້ອງ ດ້ວຍຄວາມທີ່ວ່າເຮົາບໍ່ເຄີຍມີມາກ່ອນນະ ກະເລີຍບໍ່ຮູ້ວ່າຊິເອົາໄປຕໍ່ຍອດແນວໃດ ກະໄປລົງທຶນຮອບໜຶ່ງ ແລ້ວມັນລົ້ມ ກະຄືແບບບໍ່ຢາກເຮັດຕໍ່ເລີຍນະ ແລ້ວກະສຸດທ້າຍກະຄືຄິດໄປຄິດມາກະ ຄັນປະໄວ້ກະຄືຢ້ານມັນຊິໝົດໄປຕື່ມນະ ແລ້ວກະອີກຢ່າງກະເຮືອນຂອງພວກເຮົາເນາະ ກະຍັງບໍ່ມີເທື່ອ ເຮືອນເກົ່າກະເລີ່ມຮົ່ວເລີ່ມນັ້ນມາແລ້ວ ຄວາມຈິງມັນກະສາມາດຢູ່ໄດ້ຢູ່ເນາະ ອີກຫຼາຍປີເລີຍແຫຼະ ພຽງແຕ່ສ້ອມແຊມເລັກໆນ້ອຍໆເນາະ ແຕ່ວ່າເຮົາກະ ພໍ່ແມ່ເນາະ ເພິ່ນກະຢາກໄດ້ເຮືອນດີເຮືອນງາມ ຄືຈັ່ງຊາວບ້ານເນາະ ໃນເຂດລະແວກດຽວກັນຫັ້ນ ເພາະວ່າລຸ້ນລາວຄາວດຽວກັບທາງອີ່ພໍ່ອີ່ແມ່ເຂົາເຈົ້າກະມີເຮືອນມີຊານທີ່ມັນຢູ່ໄດ້ແບບຖາວອນໝົດແລ້ວຫັ້ນນະ ແຕ່ວ່າທາງຄອບຄົວຂອງພວກເຮົາກະຄືຍັງບໍ່ທັນມີເທື່ອ ແລ້ວກະບ່າວດຳກະພໍມີເງິນຢູ່ກ້ອນໜຶ່ງ ກະເລີຍຢາກເອົາມາເຮັດໃຫ້ກັບທາງຜູ້ເປັນພໍ່ເປັນແມ່ເພິ່ນ ແລ້ວກະເຮົາກະຍັງບໍ່ທັນມີເຮືອນຢູ່ແບບເປັນຫຼັກປັກຖານນະ ກະເຮັດໃຫ້ຕົວເອງແດ່ ເຮັດໃຫ້ພໍ່ໃຫ້ແມ່ແດ່ນະ ຫຼັງຈາກທີ່ເຮັດເຮືອນໄປປຶບນະ ຄ່າໃຊ້ຈ່າຍໃນການເຮັດເຮືອນມັນຄ່ອນຂ້າງຈະສູງຫຼາຍເນາະ ກັບເງິນທີ່ເຮົາມີຢູ່ຈຳນວນໜ້ອຍໜຶ່ງຫັ້ນເນາະ ເຊິ່ງມັນກະບໍ່ພໍເນາະ ທີນີ້ເງິນເກັບທີ່ເຮົາເກັບມາຕະຫຼອດຊ່ວງໄລຍະຂອງການເຮັດຢູທູບທີ່ມັນບູມຫັ້ນນະ ມັນກະໝົດໄປ ໝົດໄປ ໝົດໄປ ແລ້ວກະຢູທູບຊ່ວງນັ້ນເນາະ ເປັນຊ່ວງທີ່ວ່າຄ່ອນຂ້າງຈະວິກິດສຳລັບບ່າວດຳ ຄືຈັບໜ້າຊົນຫຼັງບໍ່ໄດ້ເນາະ ເງິນໃນບັນຊີຂອງພວກເຮົາທີ່ເຄີຍເກັບມາກະຫຼຸດລົງ ຫຼຸດລົງ ຫຼຸດລົງ ຈົນໄປເຫຼືອຢູ່ທີ່ປະມານເທົ່າໃດວະ ບ່າວດຳຈຳໄດ້ເນາະ ໜ້າຊິປະມານຢູ່ 500-600 ເນາະ ປະມານຢູ່ 500-600 500-600 ປະມານຢູ່ 500-600 ຫຼຽນນີ້ລະ ທີ່ເຫຼືອຢູ່ ສຸດທ້າຍກະຄິດວ່າ ໜ້າຊິບໍ່ໄຫວລະນະ ຄັນຢູ່ຕໍ່ໄປນີ້ ກັບສະຖານະການຢູທູບທີ່ມັນເປັນຈັ່ງຊັ້ນນີ້ ຄືແບບຄືຊິໄປຕໍ່ບໍ່ໄດ້ຫັ້ນນະ ກະເລີຍລົມກັບລູກກັບເມຍ ແລ້ວກະຕັດສິນໃຈເນາະ ວ່າເຮົາລອງມາຫາງານເຮັດຢູ່ທາງຝັ່ງໄທພີ້ບໍ ຫຼັງຈາກທີ່ເງິນໃນບັນຊີມັນຫຼຸດ ຫຼຸດ ຫຼຸດລົງຈົນໄປເຫຼືອ 600 ນະ ກະເລີຍຕັດສິນໃຈພາກັນຫາວຽກ ແລ້ວກະໃຊ້ເງິນໂຕທີ່ເຮົາມີຢູ່ຫັ້ນລະ 600 ດອນຫັ້ນເນາະ ກະມາແລ່ນເອກະສານເຮັດເລື່ອງຕ່າງໆ ກຽມເດີນທາງມາທາງຝັ່ງໄທ ຄືອັນນັ້ນຄືຈຸດທີ່ແບບພວກເຮົາເງິນໃນບັນຊີເບິດອີ່ຫຼີເນາະ ຄືເຫຼືອຢູ່ປະມານ 600 ແລ້ວກະຫຼັງຈາກທີ່ຕັດສິນໃຈເຂົ້າມາເຮັດວຽກເຮັດງານຢູ່ທາງປະເທດໄທເນາະ ຊອກວຽກຊອກງານໄດ້ເປັນຮຽບຮ້ອຍ ແລ້ວກະເຂົ້າມາເຮັດເນາະ ຊ່ວງແລກໆກະຍອມຮັບວ່າລຳບາກເນາະ ແຕ່ກະມີບັນດາແມ່ພີ່ນ້ອງເນາະ ຫຼາຍໆທ່ານທາງຝັ່ງໄທ FC ທາງຝັ່ງໄທເນາະ ຫຼາຍໆທ່ານເພິ່ນກະ ຊ່ອຍເປັນຄ່າຫັ້ນຄ່ານີ້ມາເນາະ ເປັນຄ່າຫ້ອງບໍ ຄ່າເຄື່ອງ ຄ່າຫັ້ນຄ່ານີ້ ຊ່ວງທຳອິດເປັນຜ້າຫົ່ມຜ້າໝອນ ເປັນເຄື່ອງຢູ່ຂອງກິນເນາະ ກໍມີບັນດາພໍ່ແມ່ພີ່ນ້ອງຫຼາຍໆທ່ານເພິ່ນຊ່ອຍມາເນາະ. ທາງແມ່ທີ່ຢູ່ທາງຕ່າງປະເທດຫຼາຍໆທ່ານ ພໍ່ຢູ່ທາງຕ່າງປະເທດຫຼາຍໆຄົນເພິ່ນກະຊ່ອຍເນາະ ເພິ່ນກະຊ່ອຍມາຜູ້ລະເລັກຜູ້ລະໜ້ອຍ ຜູ້ລະ 500 ຜູ້ລະ 1000 2000 ບາດຊີ້ນະ ເພິ່ນກະຊ່ອຍມາ. ກະພວກເຮົາກະເດືອນແລກເນາະ ທີ່ພວກເຮົາບໍ່ມີເງິນເດືອນ ກະດ້ວຍຄວາມທີ່ວ່າມີຫຼາຍໆຄົນເນາະຊ່ອຍມາ ໂດຍສະເພາະກໍຄືພີ່ນ້ອງທາງຝັ່ງໄທນີ້ແຫຼະ ເພິ່ນຊ່ອຍມາ ກະພວກເຮົາກະສາມາດຜ່ານເດືອນແລກໄປໄດ້ແບບອີຫຼາກອີເຫຼືອເນາະ ຜ່ານໄປໄດ້ແບບອີຫຼາກອີເຫຼືອ. ແລ້ວກະຫຼັງຈາກຜ່ານເດືອນແລກໄປເນາະ ພວກເຮົາກະໄດ້ເງິນເດືອນເນາະ ເງິນເດືອນຂອງພວກເຮົາກະເລີ່ມເຂົ້າ ບາດນັ້ນກະຄ່ອຍບໍລິຫານເນາະ ຄ່ອຍຈັດສັນບັນສ່ວນ ແລ້ວກະໃຊ້ຈ່າຍໃຫ້ມັນພໍ. ຫຼັງຈາກ ຄືແບບເງິນເດືອນແລກ ຄືພວກເຮົາບໍ່ໄດ້ເກັບເລີຍແຫຼະເນາະ ຄືແບບໃຊ້ໄປຈົນໝົດ ແລ້ວກະຕໍ່ຈາກນັ້ນເນາະ ກະເລີ່ມມີເງິນເດືອນເຂົ້າມາແບບທຸກເດືອນ ທຸກເດືອນ ທຸກເດືອນ ທຸກເດືອນເນາະ. ກະເດືອນທີສອງກະໜ້າຊິຍັງບໍ່ໄດ້ເກັບເທື່ອ ຈົນເຂົ້າເດືອນທີສາມ ທີສີ່ ທີຫ້າ ທີຫົກນະ ເຖິງຊິເລີ່ມເກັບໄດ້ນະ ເລີ່ມເກັບໄດ້ອີກເລັກໆນ້ອຍໆເນາະ. ຫຼັງຈາກນັ້ນກໍຄ່ອຍທະຍອຍປະຢັດໃຊ້ປະຢັດຈ່າຍ ແລ້ວກໍຈົນຜ່ານໄປ ຜ່ານໄປເລື້ອຍໆເນາະ. ກໍຕອນນີ້ກໍເລີ່ມໄຄຂຶ້ນນະ ຈາກເມື່ອກ່ອນທີ່ ຄືຈັ່ງທີ່ບ່າວດຳເວົ້າໄປຫັ້ນແຫຼະ ແບບເງິນໝົດເລີຍນະ. ຄັນຢູ່ຕໍ່ ຢູ່ທາງຝັ່ງລາວຕໍ່ນີ້ຄືແບບໝົດອີ່ຫຼີເນາະ. ແຕ່ພວກເຮົາກະຕັດສິນໃຈເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທ ມາຫາໂອກາດໃໝ່ຢູ່ທາງຝັ່ງໄທ ແລ້ວກະໂຊກດີເນາະ ທີ່ວ່າພວກເຮົາໄດ້ງານໄວນະ. ກະທາງຝັ່ງໄທ ພີ່ນ້ອງທາງຝັ່ງໄທເນາະ ຫຼາຍໆຄົນກໍໃຫ້ຄວາມຊ່ວຍເຫຼືອ ໃຫ້ການຊັບພອດພວກເຮົາ ໃຫ້ໂອກາດພວກເຮົາເນາະ ໃນຫຼາຍໆສິ່ງຫຼາຍໆຢ່າງ. ຄືບ່າວດຳກ້າເວົ້າເລີຍເນາະ ຕົວນີ້ກໍຄືເປັນໜຶ່ງໃນເລື່ອງລາວຊີວິດທີ່ບ່າວດຳຊິຈົດຈຳໄປອີກນານແສນນານເນາະ ການໃຫ້ໂອກາດຂອງພີ່ນ້ອງທາງຝັ່ງໄທ. ຄັ້ງທີໜຶ່ງກໍຄືຈຸດເລີ່ມຕົ້ນກໍຄືການເຮັດຢູທູບຂອງບ່າວດຳ ແລ້ວກໍຄັ້ງທີສອງກໍຄືເລື່ອງວຽກເຮັດງານທຳ ໃນຊ່ວງທີ່ວ່າຊີວິດຂອງບ່າວດຳມັນເຂົ້າຂັ້ນວິກິດນະ ກະປະເທດໄທກໍຄືຍັງເປັນບ່ອນເພິ່ງບ່ອນອີງຂອງຄົນລາວນະ ຫຼາຍໆຄົນ ບໍ່ແມ່ນສະເພາະແຕ່ບ່າວດຳ ບ່າວດຳເຊື່ອວ່າຈັ່ງຊັ້ນເນາະ. ເມື່ອໃດທີ່ວ່າຄົນລາວຊອກທາງມາຫາທາງໄປບໍ່ໄດ້ນະ ປະເທດໄທກໍຄືຊິເປັນປະເທດແລກໆ ເປັນບ່ອນແລກໆທີ່ຄົນລາວຄິດຮອດ ເພາະວ່າປະເທດໄທຄືບ່ອນທີ່ໃຫ້ໂອກາດຄົນລາວຫຼາຍໆຄົນ ໃຫ້ຊີວິດໃໝ່ກັບຄົນລາວຫຼາຍໆຄົນ ແລ້ວກໍເຮັດໃຫ້ຊີວິດຂອງຄົນລາວຫຼາຍໆຄົນດີຂຶ້ນ ລວມທັງຕົວບ່າວດຳເອງກໍເຊັ່ນດຽວກັນເນາະ. ທຸກມື້ນີ້ກໍບ່າວດຳກໍກ້າເວົ້າໄດ້ແບບເຕັມປາກເຕັມຄຳເນາະວ່າມັນດີຂຶ້ນກວ່າຕອນທີ່ວ່າພວກເຮົາເລີ່ມອອກຈາກບ້ານໃໝ່ໆເນາະ. ກະປະມານນີ້ ສຳລັບ EP ນີ້ກະບ່າວດຳກະຂໍຂອບອົກຂອບໃຈເນາະ ຂອບຄຸນຂອບຄຸນພີ່ນ້ອງທາງຝັ່ງໄທ ປະເທດໄທເນາະ ທີ່ວ່າໃຫ້ໂອກາດຂອງພວກເຮົາເນາະ ບໍ່ແມ່ນສະເພາະແຕ່ຄັ້ງດຽວ ແຕ່ຫຼາຍໆຄັ້ງທີ່ທາງຄົນໄທ ທີ່ທາງພີ່ນ້ອງທາງຝັ່ງໄທໃຫ້ໂອກາດພວກເຮົາເນາະ. ທີ່ເວົ້າແບບນີ້ບໍ່ໄດ້ໝາຍຄວາມວ່າຄົນລາວ ພີ່ນ້ອງທາງຝັ່ງລາວທີ່ຢູ່ຕ່າງປະເທດ ຫຼືວ່າບັນດາ FC ຫຼາຍໆທ່ານທີ່ຢູ່ທາງຕ່າງປະເທດບໍ່ໃຫ້ການສະໜັບສະໜູນເນາະ. ຄືທຸກຄົນໃຫ້ການສະໜັບສະໜູນພວກເຮົາທັງໝົດ ພຽງແຕ່ຫຼັກໆກໍຄືຊິເປັນພີ່ນ້ອງທາງຝັ່ງໄທເນາະ. ກະຂອບອົກຂອບໃຈ ຂອບຄຸນຂອບຄຸນບັນດາພີ່ນ້ອງຫຼາຍໆເດີ ທີ່ວ່າຄອຍສະໜັບສະໜູນ ຄອຍຊັບພອດພວກເຮົາມາໂດຍຕະຫຼອດ. ສຳລັບ EP ນີ້ຂໍຕົວລາໄປແລ້ວ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.